ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີທ່ານຜູ້ຊົມທີ່ເຄົາລົບເບິດທຸກຄົນ. ຕອນນີ້ກໍໄດ້ກຳລັງເຮັດເຮືອນຫໍ ແມ່ພີ່ນ້ອງ ໃກ້ຊິແລ້ວແລ້ວ ເຫຼືອອີກ 20% 10% ຕົວນີ້ 20% ຄືປະຕູປ່ອງຢ້ຽມສອງຢ່າງ ໃກ້ຊິແລ້ວແລ້ວເດ້ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຂໍກຳລັງໃຈແດ່ ຜູ້ລະໄລ ຜູ້ລະແຊ ໃກ້ຊິແລ້ວແລ້ວ ທີມງານສາມສີ່ຄົນ ແມ່ພີ່ນ້ອງ. ຈົບນີ້ກໍໄດ້ຈ່າຍຄ່າແຮງຕາມກົດໝາຍ ຂໍເຫື່ອຂໍແຮງເພິ່ນໃຫ້ມາຊ່ອຍ ຖືວ່າງາມເດີພີ່ນ້ອງ. ນີ້ ທາງນີ້ກໍຊິເປັນເຮືອນຄົວເດີ ເຮືອນຄົວ ທາງນີ້ກໍຊິເປັນວ່າງເປົ່າ ຫຼາຍຄົນກໍວ່າໃຫ້ເຮັດຫ້ອງນ້ຳແຖວເຂດນີ້ເນາະ ແຕ່ວ່າຍາມນີ້ຍັງເຮັດບໍ່ໄດ້ເດີຫ້ອງນ້ຳ ເບິ່ງແດ່ ເປັນນ້ຳເບິດ ຂຸດຂຸມລົງໄປນີ້ ພໍດີແຫຼະ ດິນເຈື່ອນທັບເຈົ້າຂອງ. ອັນນີ້ກໍບາດານເນາະ ບາດານຂ້າງໆເຮືອນນີ້ແຫຼະ ບາດານເຮົານີ້ແຫຼະ ເຈາະຂ້າງໆ. ຊ່ວງນີ້ຍັງເຮັດຫ້ອງນ້ຳບໍ່ໄດ້ ດິນມັນເຈື່ອນແຮງ ຂະໜາດຂຸດຂຸມນີ້ ຂຸມນ້ອຍໆກໍຈະເປັນຂຸມໃຫຍ່ເລີຍນີ້ເນາະ. ທາງໃນ ເອົາເບິ່ງທາງໃນນຳ ນີ້ເບິ່ງທາງໃນ ປາໂຕ ທາງໃນເດີນີ້ເດີ ທາງໃນກວ້າງຂວາງ ພໍຢູ່ພໍນອນຜູ້ດຽວນະ ໄປພີ່ນ້ອງເອີຍ ເຮັດຕາມງົບປະມານ ໄປພີ່ນ້ອງ. ໂອເຄ ຂອບໃຈທີ່ຮັບຊົມ.